ເກີະໆກະໆ. ທັກທາຍສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເນາະ. ຂອບອົກຂອບໃຈຫຼາຍໆເດີ. ໂອ້ຍ ລີ້ນຊິພັນກັນ. ເບິ່ງ ສົດນ້ຳກ່ອນ ສົດນ້ຳຮ້ອນລອງຄໍເບິ່ງດູ. ຮ້ອນກໍຮ້ອນຜະລຶກ ຢຸດສາກ່ອນ. ຂໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມ ແລ້ວກໍໃຫ້ກຳລັງໃຈປ້າເມົາເນາະ ໃນການເຂົ້າເບິ່ງເຂົ້າຊົມ. ແລ້ວກໍຂອບຄຸນຜູ້ໃຫຍ່ໃຈດີໃຈກວ້າງທຸກຜູ້ທຸກຄົນເນາະ ທັງເອື້ອຍທັງອ້າຍ ນ້ອງຍິງນ້ອງຊາຍ ພີ່ປ້ານ້າອາ ພໍ່ຕູ້ແມ່ຕູ້ ເບິດສູ່ຜູ້ສູ່ຄົນທີ່ໃຫ້ປ້າເມົາເປັນສະພານບຸນເນາະ ໃຫ້ປ້າເມົາຜູ້ນ້ອຍໆນີ້ນະ ຢູ່ຜູ້ດຽວກະໄດ້ມີໂອກາດໄດ້ເຮັດບຸນທຳທານເນາະ ກະຍ້ອນເພິ່ນໃຫ້ປ້າເມົາເປັນສະພານບຸນໃຫ້ ແລ້ວກະເຮົາກະມີປັດໄຈເລັກໆນ້ອຍໆເຕີມໄປເລື້ອຍໆເນາະ ພີ່ນ້ອງເນາະ. ນ້ຳອອກບໍ່ກະຍັງເຕັມບໍ່ຫັ້ນເດ້ເນາະ ເຮົາກະເຮັດໄປເລື້ອຍໆ. ບາດນີ້ບໍ່ເວົ້າຫຼາຍຢາຍຫ່າງເດີ ຈະເຂົ້າສູ່ເລື່ອງເລີຍນີ້ເນາະ. ກະຄືຈະນຳສະເໜີນີ້ກະ ຫຼັງຈາກທີ່ປ້າເມົາເຮັດບຸນມາແລ້ວກະບໍ່ທັນສະຫຼຸບໃຫ້ຟັງເນາະ ຫຼັງຈາກທີ່ແລ້ວເສັດສິ້ນຫຼາຍມື້ຫຼາຍວັນເຕີບລະ ບຸນນະຂອງໃຜເນາະ ປ້າເມົາຮັບໜ້າທີ່ເປັນສະພານບຸນ ແລ້ວກະກັບທີມງານນັ້ນແຫຼະເນາະ ກະຄົນທີ່ຮັບມາກະເປັນປ້າເມົານີ້ແຫຼະເນາະ. ບາດນີ້ປ້າເມົາຊິສະຫຼຸບຍອດເງິນໃຫ້ພີ່ນ້ອງປ້ອງປາຍໄດ້ຟັງນຳກັນເນາະ ພີ່ນ້ອງເນາະ. ປ້າເມົາຮັບເງິນມານຳແມ່ສົມມະນັດ ແລ້ວກະພໍ່ວັນດີເນາະ ໄຊຍະນາລີເນາະ ພີ່ນ້ອງເນາະ ເປັນຄອບຄົວຂອງເພິ່ນ. ເງິນນີ້ ຍອດເງິນນີ້ 7,516,000 ກີບ ແຕ່ວ່າເປັນເງິນດອນລານະ 350 ເດີ 350 ດອນ. ເພິ່ນຊິໃຫ້ຊື້ຫຍັງແດ່ ແລ້ວກະປ້າເມົາແຈ້ງໄປໃນຄລິບແລ້ວລະ ແຕ່ວ່າຕ້ອງມາໄລ່ຄືນອີກເທື່ອໜຶ່ງ ເພື່ອມັນຊິໄດ້ສອດຄ່ອງກັນເນາະ ມັນຊິໄດ້ບໍ່ງົງຜູ້ຟັງຜູ້ຕິດຕາມຫັ້ນນະ. ປ້າເມົາກະຊື້ເຄື່ອງໄປໃສ່ກອງບຸນເນາະ ມີເຄື່ອງປະດັບປະດາກອງບຸນ ແລ້ວກະມີເຄື່ອງປະດັບປະດາຄືຫຍັງ ຄືໝາກຕຸ້ມໝາກຫຍັງທີ່ເຮົາເອົາໄປປະດັບປະດາຫັ້ນແຫຼະ ໃນທຸງໃນຫຍັງຫັ້ນເນາະ. ແລ້ວກະຊື້ ປ້າເມົາຊິອ່ານແຕ່ລາຍການເດີພີ່ນ້ອງເດີ ມັນຈັ່ງຊິໄວແດ່ ເພາະເປັນບັນຊີຫຍໍ້ ແຕ່ວ່າລາຍລະອຽດປ້າເມົາກະເວົ້າກັບເຈົ້າຂອງເພິ່ນແລ້ວລະເນາະ. ແລ້ວກະຊື້ຢາເນາະ ຊື້ຢາ ຊື້ໝາກຕຸ້ມ ຊື້ຢານີ້ຄືເອົາໄປຖວາຍຢູ່ວັດນະຂອງໃຜ ກະຄືຖວາຍນຳພະອາຈານຈອຍເນາະ. ປ້າເມົາຊື້ໄປນີ້ 1,373,000 ເດີ 1,373,000 ຍອດເງິນເຫຼືອຢູ່ 6 ລ້ານເນາະ ເວົ້າຜິດຂໍອະໄພເດີ 6,143,000 6,143,000 ອັນນີ້ເງິນຕົວເຫຼືອເນາະ. ເຫຼືອບາດນີ້ປ້າເມົາກະໄດ້ມາໃຊ້ຈ່າຍອີກ ຊື້ເຄື່ອງໃສ່ກອງບຸນເນາະ ກະມີໝາກພ້າວເນາະ ໝາກໂມ ໝາກໂມນີ້ຄືຊື້ໄປໃຫ້ພີ່ນ້ອງໄດ້ຢູ່ໄດ້ກິນ ແລ້ວກະໃສ່ພາເຂົ້າພາປາເນາະ ມື້ຕຽມງານທີ່ປ້າເມົາເອົາຂອງໄປສົ່ງນັ້ນລະ ມີໝາກໂມເນາະ ໝາກພ້າວ ໝາກໂມ ໝາກຂາມ ອ້ອຍ ພູ ສີສຽດ ໝາກມ່ວງ ໝາກມ່ວງນີ້ບໍ່ໄດ້ຊື້ ແມ່ຂຽວເພິ່ນໂມທະນານຳເນາະ ແລ້ວກະມີໝາກກ້ວຍເນາະ ຊິຊື້ນະພີ່ນ້ອງ ແລ້ວກະລວມຈ່າຍຢູ່ໃນນີ້ ລວມຈ່າຍຢູ່ໃນນີ້ 1,910,000 ເນາະ ລວມຈ່າຍຢູ່ໃນສ່ວນນີ້. ແລ້ວກະບາດນີ້ລາຍການອາຫານນີ້ປ້າເມົາຈະລວມກັນເບິດເນາະ ລວມກັນເບິດເລີຍ ລວມກັນເບິດເລີຍເດີ. ຊື້ຫຼາຍພີ່ນ້ອງ ເພາະອາຫານເຮົາເຮັດຫຼາຍເດ້ ມີຂອງຫວານ ແລ້ວກະຍຳສະຫຼັດ ເຂົ້າຜັດ ແລ້ວກໍຂົ້ວໝີ່ເນາະ. ທັງເບິດປ້າເມົາຊິເວົ້າຫຍໍ້ໆເດີ ມັນຊິຍາວເນາະ ແນວຊື້ນີ້ກະຫຼາຍເນາະ ແຕ່ວ່າຊິອ່ານໄປໃຫ້ມັນເຂົ້າກັນກັບເວລາກັບໃນຄລິບເດີ. ລາຍການຊື້ນີ້ມີເຜືອກ ມີເຂົ້າໂພດ ແຕງກວາ ຫອມປ້ອມ ຫອມບົວນະ ແລ້ວກະມີຫົວຫອມໃຫຍ່ ຜັກກາດນາ ແຄຣອດນະ ເນື້ອໝູນີ້ ຜັກສະຫຼັດ ໝາກນາວນີ້ ຜັກຕັງໂອ ຊີອິ້ວດຳ ຊີອິ້ວຂາວ ບາງສ່ວນກໍບໍ່ໄດ້ຊື້ເນາະ ມັນໃນເຮືອນປ້າເມົາມີຄືນ້ຳປົງນ້ຳປາ ເຮົາກໍໃຊ້ໄປ ບໍ່ໄດ້ຊື້ເນາະ. ຖົງຫູຫິ້ວໃຫຍ່ທີ່ເຮົາຕ້ອງໃຊ້ເນາະ ແລ້ວກໍເປັນອຸປະກອນທີ່ໃຊ້ແຫຼະ ເປັນຢາງຮັດ ແລ້ວກໍເສັ້ນໝີ່ ເສັ້ນໝີ່ທີ່ຈະມາຜັດນະເນາະ ແລ້ວກໍມາຍອງເດດນະ ນ້ຳສົ້ມສາຍຊູ ໄຂ່ໄກ່ ນ້ຳຕານ ສາຄູ ແປ້ງນົວນະ. ແປ້ງນົວນີ້ກະໃຊ້ບໍ່ເບິດດອກພີ່ນ້ອງ ກະເຫຼືອກະປ້າເມົາເອົາໄວ້ກິນເນາະ. ກະຂໍຂອບອົກຂອບໃຈຫຼາຍໆເນາະ ໃຫ້ເປັນບຸນເປັນຄຸນເນາະ ໃຫ້ບຸນຈົ່ງໄປເກື້ອກູນຄອບຄົວເອື້ອຍເນາະ. ມັນເຫຼືອກະປ້າເມົາເອົາໄວ້ກິນເນາະ. ກະທິນີ້ ກະທຽມ ນ້ຳມັນພືດນີ້ ອັນນີ້ຄືນີ້ໃຊ້ເບິດເລີຍ. ແລ້ວປ້າເມົາມາຊື້ເພີ່ມອີກບາດນີ້ເນາະ. ເປັນຫຍັງຄືຊື້ເພີ່ມ? ປ້າເມົາມາຊື້ເພີ່ມ ດຽວຈັ່ງຊິເວົ້ານຳຫຼັງເນາະ. ຊື້ເພີ່ມອີກ ຊື້ເສັ້ນໝີ່ ຊື້ນ້ຳຕານນີ້ເນາະ ຊື້ເພີ່ມອີກ ກັບເຂົ້າອີກເນາະ. ກັບເຂົ້ານີ້ຊື້ກິນແລງສູ່ທີມງານກິນ ຊື້ ມີ ແລ້ວກໍມີເຂົ້າປຸ້ນແດ່ ເຂົ້າປຸ້ນນີ້ບໍ່ໄດ້ກິນໃນມື້ນັ້ນ ມາກິນໃນມື້ຫຼັງ ມື້ຈົບງານພີ້ ກິນນຳຫຼັງພີ້ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ ບາງຊ່ວງບາງຕອນກໍບໍ່ໄດ້ຖ່າຍຄລິບ. ແລ້ວກໍປ້າຍເນາະ ປ້າຍທີ່ໄປຕິດໂຄສະນາໂຮງທານເຈັດບ່ອນນະ ກັບປ້າເມົາເປັນຄົນຈ່າຍເນາະ. ປ້າຍນີ້ເອົາເງິນໃນສ່ວນນີ້ ສ່ວນຂອງເອື້ອຍແຫຼະຈ່າຍ ເພາະວ່າປ້າເມົາກຳເງິນຢູ່ ເພື່ອອຳນວຍຄວາມສະດວກ ຊ່ອຍວຽກຊ່ອຍງານກັນ ປ້າເມົາກໍຈ່າຍໄປເລີຍ. ປ້າຍໂຮງທານແດ່ ເຈັດໂຮງທານນີ້ເນາະ ປ້າເມົາເປັນຄົນຈ່າຍ. ບາດນີ້ກະໃຫ້ສາວຫຼັງເຕີມນ້ຳມັນເນາະ ເຕີມນ້ຳມັນເດີພີ່ນ້ອງເດີ ບໍ່ແມ່ນວ່າຢ່າງອື່ນໃດ ເຕີມນ້ຳມັນແດ່ ແລ້ວກໍຊື້ອັນພາຊະນະໃສ່ອາຫານ ກໍເປັນຈານໃສ ບ່ວງເນາະ ກ່ອງເນາະ ກ່ອງນີ້ກໍຊື້ກ່ອງນ້ອຍກ່ອງໃຫຍ່ ນີ້ຊື້ ແລ້ວກໍຊື້ຖ້ວຍ ຖ້ວຍ ອັນນີ້ເປັນເຄື່ອງພລາສຕິກ ກໍແພງເດ້ພີ່ນ້ອງ ເກືອບລ້ານ ເພາະວ່າເຮົາເຮັດອາຫານຫຼາຍ ເຮົາຊື້ຫຼາຍເດ້. ເຈົ້າປ້າເມົາກໍມານຶກເສຍດາຍຢູ່ ໂອ້ຍ ເສຍດາຍເງິນເດ້ ໃຊ້ໄປແລ້ວກໍຖິ້ມເລີຍ. ຄັນຊິຊື້ຈານແບບສຳເລັດລ້າງເອົາກໍເຫັນທີຈະບໍ່ໄດ້ ເພາະວ່າມັນເປັນງານແຈກແບບ ເອີຍ ມັນຍັງບໍ່ອັນນັ້ນນະ ມັນຍັງບໍ່ລົງໂຕ ມັນບໍ່ຄືແຈກແບບກິນລ້າງ ກິນລ້າງຫັ້ນນະ. ມັນກໍຄິດເສຍດາຍຢູ່ ເງິນເກືອບລ້ານນີ້ໄປຊື້ຖ້ວຍຊື້ຈານນີ້ ຊື້ແລ້ວເຮົາໄດ້ຖິ້ມເລີຍ ເສຍດາຍອີ່ຫຼີໃດ. ແຕ່ວ່າມັນກໍຄືວ່າຫັ້ນແຫຼະເນາະ ຈັກຊິວ່າຈັ່ງໃດດີ. ເອົາ ບາດນີ້ກະລວມຈ່າຍເນາະ ລວມຈ່າຍທັງເບິດເລີຍເດີພີ່ນ້ອງເດີ ວ່າເງິນນີ້ບໍ່ພໍ ວ່າຊື້ນີ້ ຊື້ຈຸນີ້ນະເງິນບໍ່ພໍ ລະມີເງິນສ່ວນໜຶ່ງເນາະ. ທີແລກປ້າເມົາບໍ່ໄດ້ຮັບເລື່ອງເຮັດເຂົ້າຜັດນີ້ ບໍ່ທັນມີເນາະ ບໍ່ທັນມີມາ ເຂົ້າຜັດນີ້ມານຳຫຼັງ ແລະພະອາຈານຈ່ອຍເພິ່ນໃຫ້ເງິນປ້າເມົາມາ 4 ລ້ານເນາະ ປ້າເມົາຊິຍ້ອນຄືນອີກຈັກໜ້ອຍ. ເງິນສ່ວນທີ່ປ້າເມົາອ່ານໄປນັ້ນນະ ບໍ່ພໍເນາະ 6,143,000 ນີ້ມັນບໍ່ພໍ ເພາະວ່າປ້າເມົາຊື້ຂອງເພີ່ມ. ປ້າເມົາຄິດວ່າໄດ້ເງິນສ່ວນນີ້ມາ ປ້າເມົາກໍເລີຍເພີ່ມຂອງເຂົ້າໄປ ຢາກໃຫ້ມັນຫຼາຍໆ ເພາະວ່າເອື້ອຍ ຫຼືວ່າແມ່ສົມມະນັດກັບພໍ່ບຸລີນີ້ ຜົວພໍ່ອັນນີ້ ພໍ່ນັ້ນແຫຼະ ຄອບຄົວເພິ່ນຫັ້ນແຫຼະເນາະ ເພິ່ນຕ້ອງການ ເພິ່ນເຮັດບຸນ ແລ້ວເຮົາກໍເລີຍຊື້ເພີ່ມໃຫ້ມັນຫຼາຍໆ ຊື້ໃຫ້ມັນຫຼາຍໆເພີ່ມຂຶ້ນອີກ ແລ້ວກໍເລີຍໃສ່ງົບເພີ່ມບາດນີ້ເນາະ. ງົບໃນສ່ວນນີ້ບໍ່ພໍ ແລ້ວເອົາງົບ 4 ລ້ານນີ້ດຶງມາໃສ່ກັນ ດຶງມາໃສ່ກັນຊື້ຂອງເພີ່ມນີ້ທັງເບິດເນາະ. ປ້າເມົາຊິສະຫຼຸບເລີຍເດີບາດນີ້ ໃນເມນູທີ່ປ້າເມົາເຮັດມາ ແລ້ວກໍຂອງທຸກຢ່າງທີ່ຊື້ມານີ້ໃຊ້ເງິນຢູ່ ເພາະມັນຫຼາຍລາຍການເດນີ້ເນາະ. ປ້າເມົາລວມກັນຕັ້ງແຕ່ອັນນີ້ກະ ຕັ້ງແຕ່ສະເພາະອາຫານນີ້ນະ 35 ລາຍການ 35 ລາຍການສະເພາະອາຫານ ແລ້ວກະເຄື່ອງພາຊະນະໃຊ້ ແລ້ວກະອີ່ຫຍັງເຄື່ອງປຸງອາຫານນຳເນາະ 35 ລາຍການ ແລ້ວກະກິນຢູ່ນຳ ມີທັງນອກບັນຊີ ແລ້ວກະໃນ ນອກບັນຊີກໍມີເດີພີ່ນ້ອງເດີ. ລາງເທື່ອປ້າເມົາຊື້ກິນຊື້ຫຍັງໄປ ກະຂໍຂອບອົກຂອບໃຈຫຼາຍໆ ຂອບບຸນຂອບຄຸນເອື້ອຍຫຼາຍໆ ເພິ່ນກໍບໍ່ວ່າຫຍັງເນາະ ເພິ່ນອະນຸຍາດ. ມີນອກບັນຊີນຳ ອັນນີ້ສະເພາະໃນບັນຊີນີ້ ໂຕນີ້ນະ ແປດລາຍການເນາະ ທີ່ຊື້ທຳອິດນີ້ ແປດລາຍການທີ່ຊື້ຊ່ວງໃສ່ກ່ອງບຸນ. ແລ້ວກໍມີຄັ້ງທຳອິດນີ້ ທຳອິດອີ່ຫຼີທີ່ຊື້ຢາ ຊື້ເຄື່ອງໄປໃສ່ກ່ອງບຸນປະດັບນັ້ນນະ ກໍສອງລາຍການເນາະ ສອງລາຍການບວກໃສ່ກັນເປັນ 10 ລາຍການ 10 ລາຍການ 10 ລາຍການໃສ່ 35 ໄປເທີ ໃສ່ 35 ລາຍການ ເປັນ 45 ລາຍການເລີຍເນາະພີ່ນ້ອງເນາະ. ໂອ້ຍ ບວກເລກກໍບໍ່ເກັ່ງດອກພີ່ນ້ອງເອີຍ ປູໆປາໆ ຈັ່ງມາໜ່າຍຕົວເອງຫຍັງວະ. 35 ລາຍການ ບວກໃສ່ກັບອັນ ໂຕນີ້ແປດ ໂຕນີ້ສອງ ແປດກັບສອງກໍເປັນ 10 ເນາະ 10 ກໍເປັນ 45 ລາຍການພີ່ນ້ອງຊື້. ປຸ້ຍ ໂຕນອກກໍມີໄດ໋ ບໍ່ໄດ້ເອົາເຂົ້າບັນຊີກໍມີ ຈົກເງິນຊື້ກິນຫະເລີຍ ຫິວເນາະ ມັນຮ້ອນ. ແລ້ວກະເບິດສະຫຼຸບລວມເດີວັນນີ້ນະ ປ້າເມົາສະຫຼຸບມາເລື້ອຍໆ ເລື້ອຍໆ ແລ້ວກະປ້າເມົາສະຫຼຸບໂຕຍອດເຫຼືອເລີຍ ເພື່ອອຳນວຍຄວາມສະດວກໃຫ້ກັບອັນປ້າເມົາເອງນີ້ແຫຼະ. ແລ້ວກະເງິນທັງເບິດເນາະ ເງິນທັງເບິດນະ ເພາະມັນເປັນເງິນສອງຍອດ ຍອດໂຕທີໜຶ່ງນະມັນເບິດແລ້ວ ຍອດທີສອງ 4 ລ້ານ ເອົາໄປຊື້ອີກ ແຕ່ເຫຼືອເນາະ ວັນນີ້ສະຫຼຸບຍອດເຫຼືອເລີຍເນາະ. ໂອ້ຍ ຢາກຫົວວ່າ ຮຽນບໍ່ສູງພີ່ນ້ອງເອີຍ ເຮັດບັນຊີກະໄດ້ສ່ຳນີ້ແຫຼະ ເບິດຄວາມສາມາດສ່ຳນີ້ແຫຼະ ເພາະວ່າເຮົາບໍ່ໄດ້ຮຽນສູງເນາະ ຢູ່ບ້ານນອກຄອກນາ ລຳບາກຍາກຈົນນີ້ລະເນາະ ກະເລີຍບໍ່ໄດ້ຮຽນ ເຈັບປ່ວຍອີກເນາະ. ຕອນນັ້ນ ໂອ້ຍ ຢາກເລົ່າຍ້ອນຫຼັງ ປ້າເມົາຈະຊິເລົ່າເປັນຫຍັງ ເພາະວ່າ ເອົາ ສະຫຼຸບບັນຊີເນາະ ສະຫຼຸບບັນຊີຊະ ເງິນທີ່ເຫຼືອເນາະ ບັດນີ້ລວມຈ່າຍທັງເບິດພີ່ນ້ອງ ລວມຈ່າຍທັງເບິດ ສະຫຼຸບແຕ່ໂຕ 4 ລ້ານເດີ ເພາະວ່າໂຕນີ້ມັນເບິດໄປແລ້ວ ມັນຈົນບໍ່ພໍນີ້ ຊື້ຂອງຈົນບໍ່ພໍເນາະ ເງິນງວດທຳອິດ ແລະ ເງິນເອົາງວດອັນທີສອງມາໃສ່ ປ້າເມົາເລີຍສະຫຼຸບຕັ້ງແຕ່ໂຕທີ່ມັນເຫຼືອເດີ ໂຕທີ່ມັນເຫຼືອເນາະ ເຫຼືອ 1,395,000 ທັງເບິດເລີຍ ທັງນອກບັນຊີ ໃນບັນຊີ. ເປັນຫຍັງຄືມີນອກ? ມີນອກນີ້ໂຕບໍ່ຈື່ ໂຕແບບສຸກເສີນແລ້ວກະຊື້ຫັ້ນນະ ໂຕບໍ່ຈື່ພີ່ນ້ອງເນາະ ເອົາຊັ້ນຊະ. ແຕ່ວ່າທາງເຈົ້າພາບເຈົ້າສັດທາເພິ່ນກະບໍ່ໄດ້ວ່າຫຍັງເນາະ ເພິ່ນກະອະນຸຍາດ ແລ້ວກະເງິນທີ່ເຫຼືອນີ້ເພິ່ນກະອະນຸຍາດໃຫ້ປ້າເມົາເອົາໄວ້ໃຊ້ ເພິ່ນວ່າໃຫ້ປ້າເມົາເອົາໄວ້ໃຊ້ ແຕ່ວ່າປ້າເມົາຊິໃຊ້ຈັ່ງໃດ? ຂໍຂອບບຸນຂອບຄຸນ ຂອບມົກຂອບໃຈເດີ ທັງແມ່ສົມມະນັດ ແລ້ວກະພໍ່ວັນດີ ພໍ່ວັນດີ ໄຊຍະນາລີ ທາງ USA ເນາະ. ຈົບແລ້ວດີງາມເນາະ ເລື່ອງເຮັດບຸນ ເຮັດບຸນອັນທຳທານກະເນາະ ປ້າເມົາກະເຮັດໜ້າທີ່ສຳເລັດແລ້ວເນາະ. ກະຂໍໃຫ້ບຸນຮັກສາທັງທີມງານເຮົາເບິດສູ່ຜູ້ສູ່ຄົນ ໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກະຂໍໃຫ້ສຸກສົມຫວັງ. ທັງເຈົ້າສັດທາເນາະ ກະຄືຄອບຄົວແມ່ສົມມະນັດ ພໍ່ວັນດີ ໄຊຍະນາລີເນາະ ແລ້ວກະທີມງານຊຸມເຮົາເບິດສູ່ຜູ້ສູ່ຄົນ ໃຫ້ບຸນຮັກສາເນາະ ເບິດສູ່ຜູ້ສູ່ຄົນ ແລ້ວກະທັງພະອາຈານຈອຍນຳ. ເງິນທີ່ເອື້ອຍອະນຸຍາດ ອ້າຍອະນຸຍາດໃຫ້ເອົາໄວ້ໃຊ້ ປ້າເມົາຊິເອົາໄປເຮັດຫຍັງເນາະ ກະຕິດຕາມເບິ່ງເດີພີ່ນ້ອງເດີ. ເອົາໄປເຮັດຫຍັງເນາະ ໄດ້ເງິນລ້ານບາດນີ້. ຂໍໃຫ້ຢູ່ດີມີແຮງເດີ FC ເບິດສູ່ຜູ້ສູ່ຄົນ. ປ້າເມົາສະຫຼຸບໃຫ້ຟັງ ເພາະວ່າເຮົາເຮັດນີ້ເຮົາກະຖ່າຍໃຫ້ເພິ່ນເບິ່ງເນາະ ເຮົາກະສະຫຼຸບໃຫ້ເພິ່ນຟັງອີກເນາະ. ກະຍອດເງິນເຫຼືອທັງເບິດທັງມວນນີ້ເນາະ 1,395,000 ຫຼືວ່າ 95,000 ນັ້ນແຫຼະເນາະ. ເອົາ ຈົບພີ່ນ້ອງ ຈົບ ຈົບໄວ້ສ່ຳນີ້ເນາະ ຄລິບກະຍາວ. ຄັນປ້າເມົາໄປເວົ້າອັນແຮງກະຊິຍາວນີ້ ຕົກ 13 14 ນາທີແລ້ວເນາະ. ພໍ້ກັນຄລິບໜ້າເດີ ໂຊກດີມີສຸກເບິດສູ່ຜູ້ສູ່ຄົນ ສະບາຍດີ.